ຊິຂຶ້ນໄປພູນຳເຮົາ? ໄປບໍ່? ເຈົ້າເຄີຍໄປບໍ່? ບໍ່. ເຈົ້າເຄີຍໄປບໍ່ພູໜ່ວຍນະ? ບໍ່. ບໍ່. ເຂົາກໍບໍ່ເຄີຍໄປ. ບໍ່ເຄີຍໄປ. ໂອ້ ພໍ່ເຈົ້າເຄີຍໄປບໍ່? ບໍ່. ເຮົາຊິພາພໍ່ເຮົາເອົາປືນໄປພຸ້ນ. ເຮົາຊິໃຫ້ພໍ່ໂຕພາເຮົາໄປຂຶ້ນພູໜ່ວຍນັ້ນ. ເຮົາໄປຈັ່ງຊັ້ນນະ. ເຮົາຖາມພໍ່ຕູ້ແລ້ວ ເພິ່ນວ່າພູເຂົາຄວາຍເດ້. ເຮົາຊິຂຶ້ນໄປເບິ່ງ. ໃຫ້ລົງໄປລະ ບໍ່ແມ່ນພູເຂົາຄວາຍເດີ. ມີບໍ່ວັດປ່າຢູ່ຫັ້ນ? ວັດປ່າມີບໍ່? ມີ. ບາງເທື່ອກໍໄປໃກ້ໆລະ ຄ່ອຍເຫັນ. ໂອ້ ຕ້ອງຜ່ານໄປ. ຮະ? ຜ່ານໄປທາງໃດເນາະ? ຮູ້ສຶກວ່າມັນຕ້ອງມານຳເດ້. ບໍ່ ກູມານຳພໍ່ຕູ້. ອັນນີ້ເປັນ ມານຳພໍ່ລຸງ. ທົ່ງນານອກບ້ານເພິ່ນ ພີ່ນ້ອງເອີຍ. ນີ້ເປັນບ້ານເພິ່ນ. ບ້ານນີ້ເອີ້ນວ່າບ້ານບໍ່ ແມ່ນບໍ່? ບ້ານບໍ່. ບ້ານນາບໍ່. ບ້ານນາບໍ່. ເປັນຫຍັງຈຶ່ງເອີ້ນບ້ານນາບໍ່? ເພາະວ່າມັນຢູ່ແປະກາງ. ຮະ? ເພາະວ່າມັນຢູ່ແປະກາງນາ. ເພາະວ່າມັນຢູ່ແປະກາງນາ ແມ່ນບໍ່? ບໍ່ແມ່ນມັນມີບໍ່ເກືອບໍ່? ມີ. ມີ. ມີບໍ່ບໍ່ເກືອ? ມີ. ຮອດວຽງໄປຮອດພຸ້ນ. ນັ້ນ ມີບໍ່ເກືອ ພີ່ນ້ອງເອີຍ. ບໍ່ເກືອ ບໍ່ເກືອແປະອັນຮ້ານອັນນັ້ນ. ຕອນນີ້ກໍຊິເລາະຊົມໝູ່ບ້ານເພິ່ນໄປ ຊິໄປເບິ່ງບໍ່ເກືອ ພີ່ນ້ອງເອີຍ ບໍ່ເກືອ ດິນແດນບ້ານເກີນທີ່ມີຊື່ສຽງໂດ່ງດັງ ພີ່ນ້ອງເອີຍ ດິນແດນບໍ່ເກືອ. ເຮົາຊິພາກັນໄປເບິ່ງບໍ່ເກືອວ່າເຂົາເຈົ້າເຮັດຈັ່ງໃດ. ອັນນີ້ເປັນໝູ່ບ້ານ ເລາະຊົມບັນຍາກາດ ຍາມແລງໆ ພີ່ນ້ອງເອີຍ. ໂອ້ ຖະໜົນເຕັນແລ້ວເນາະ ເປັນໝູ່ບ້ານເພິ່ນ. ເປັນທາງປູຢາງເນາະ ແຕ່ວ່າມັນເປັນຂຸມເປັນບໍ່ເບິດແລ້ວເນາະ ເບິດແລ້ວ ທາງດີເບິດແລ້ວພີ່ນ້ອງເອີຍ ຍັງແຕ່ທາງບໍ່ດີ. ບໍ່ໄກເດ້ໄປນີ້ເນາະ ປະມານໄດ້ຈັກຫຼັກ? 500-600 ຫຼັກ. ຮະ? 500-600 ແມັດ. ບໍ່ຮອດຫຼັກພີ່ນ້ອງເອີຍ ນີ້ທົ່ງນາບ້ານເພິ່ນ. ໂອ້ ເປັນໝູ່ບ້ານເພິ່ນປະມານນີ້ພີ່ນ້ອງເອີຍ. ບໍ່ແມ່ນບ້ານເກີນເນາະນີ້ເນາະ ແຕ່ວ່າເປັນບ້ານບໍ່ບໍ? ບ້ານບໍ່ພີ່ນ້ອງເອີຍ ແຕ່ວ່າໃກ້ກັນເນາະ ໃນຂອບເຂດບ້ານເກີນ. ໄດ້ຍິນແຕ່ເພງເພິ່ນຮ້ອງວ່າບ້ານເກີນ ດິນແດນບໍ່ເກືອ ບໍ່ໄກປານໃດກັບບ້ານເກີນ. ໂອ້ ສະບາຍດີ ໄປເບິ່ງບໍ່ເກືອ. ໂອ້ ນີ້ເດ້ນີ້ ແມ່ນບໍ່ນີ້? ໂອ້ ໜອງນ້ຳນີ້ ຊິໄປຊື້ເອົາເກືອນຳເພິ່ນມາກິນພີ່ນ້ອງເອີຍ. ຕອນນີ້ເຮົາກໍມາຮອດບໍ່ເກືອແລ້ວພີ່ນ້ອງເອີຍ ບໍ່ເກືອບ້ານບໍ່ ຫຼືວ່າຢູ່ຂອບເຂດບ້ານເກີນ ເພິ່ນວ່າບ້ານເກີນດິນແດນບໍ່ເກືອ. ເຮົາກໍມາຮອດ ເຮົາຊິພາພີ່ນ້ອງເຂົ້າໄປເບິ່ງວິທີຜະລິດເກືອເພິ່ນ ເພິ່ນເຮັດແນວໃດ. ໄປ ໂອເຄພີ່ນ້ອງເອີຍ ເຂົ້າໄປເບິ່ງນຳກັນ. ອັນນີ້ກໍຊິເປັນປ້າຍໂຮງງານເພິ່ນ ແຂວງວຽງຈັນ ພະແນກອຸດສາຫະກຳ ຫັດຖະກຳ ໂຮງງານຜະລິດເກືອ ບ້ານບໍ່ກາເພັດ ພີ່ນ້ອງເອີຍ. ນີ້ພາສາອັງກິດກໍມີ ຊິແມ່ນບ້ານບໍ່ ນີ້ກໍໄດ້ເນາະ. ເກືອທຳມະຊາດ ສະອາດ ລົດຊາດດີ. ໂອ້ ພີ່ນ້ອງ ໄປ ເຂົ້າໄປເບິ່ງນຳກັນ. ເຈົ້າ ສະບາຍດີ. ສະບາຍດີ. ໂດຍ ໂອ້ ເພິ່ນຍາມຢູ່ນີ້ໄດ໋ນີ້ເນາະ. ເຈົ້າ. ໂອ້ ໂດຍ ຍາມພັກແລງ. ໂດຍ ຂໍອະນຸຍາດເຂົ້າໄປຊົມເບິ່ງເດີເຈົ້າ. ເຈົ້າ ໃຫ້ເພິ່ນພາໄປວ່າ ໂດຍ ຫາຕົວໂກພີ່ນ້ອງເພິ່ນຫັ້ນ. ໂດຍ ໂອ້ ປະຈຳຢູ່ນີ້ເນາະເຈົ້າເນາະ. ເຈົ້າ. ໂດຍ. ອ່ະ ໂອເຄ ພີ່ນ້ອງເອີຍ ເຂົ້າໄປເບິ່ງ ເຈົ້າເຂົ້າໄປ ນຳກັນ. ເກືອບ້ານບໍ່ ຫຼືວ່າຢູ່ໃນໃກ້ໆກັບຂອບເຂດບ້ານເກີນ ພີ່ນ້ອງເອີຍ ບ້ານເກີນ ດິນແດນບໍ່ເກືອ. ເຮົາໄດ້ຍິນເພງເພງໜຶ່ງເພິ່ນຮ້ອງ ອາດຊິແມ່ນບຸນຄ້ຳນີ້ແຫຼະ ພີ່ນ້ອງເອີຍ ເພງຊາວບ້ານເກີນ ບ້ານເກີນດິນແດນບໍ່ເກືອ ມາກັບຫົວໜ້າເພິ່ນ ພີ່ນ້ອງເອີຍ ບ່າວເພັດ ໂຄສົກໃຫຍ່ໃຈສະປອດຢູ່ເຂດນີ້ ໄປນຳວົງດົນຕີເພິ່ນນີ້ກໍໄດ້. ວົງໃດລະວົງເຈົ້າ? ບໍ່ມີວົງ ບໍ່ມີວົງ ໄປໄດ້ທຸກວົງເນາະ. ໂອ້ ແມ່ນຫຍັງໂຕນີ້ ເກືອບໍ່ນີ້? ຮະ ບໍ່ ເກືອ ເກືອບໍ່ນີ້? ໂອ້ ເກືອນີ້ພີ່ນ້ອງເອີຍ ເກືອເພິ່ນຜະລິດແລ້ວເດ້ເນາະ. ໂຕນີ້ກໍແມ່ນເບິດ ຫໍ່ນ້ອຍ ຫໍ່ໃຫຍ່ ເກືອຜະລິດແລ້ວ. ໂອ້ ໂອ້ ພາພໍ່ລຸງມາເລາະເບິ່ງບໍ່ເກືອ. ໂດຍ ສະບາຍດີ ເຮົາຊິ ໂອ້ ເປັນຫຍັງຄືຍ່າງເຊເດ້? ເມົາແຫຼະ. ໂອເຄ ພີ່ນ້ອງເອີຍ ເຮົາເຂົ້າໄປເບິ່ງບໍ່ເກືອ ເຮົາກໍບໍ່ເຄີຍເຫັນຈັກເທື່ອວ່າເພິ່ນຜະລິດແນວໃດ. ນີ້ມັນໂຕເຂົາເຈົ້າດູດນີ້ນະ. ໂອ້ ໃສ ນີ້ບໍ່? ນີ້ບໍ່? ແທ້ງນ້ຳ. ອັນນ້ຳປະປາບໍ່ນີ້ ເພິ່ນດູດຖັງເອົາຢູ່ພື້ນບໍ່? ດູດຂຶ້ນ ບໍ່ແມ່ນນ້ຳປະປາ. ໂອ້ ນ້ຳເກືອນັ້ນບໍ່ນີ້? ເອີ ນ້ຳ ເພິ່ນຖັງລົງແລ້ວດູດເອົານ້ຳຈາກພື້ນນີ້ ພື້ນບາດານນີ້ຂຶ້ນແທ້ງ. ນ້ຳນີ້ມັນເປັນເກືອແມ່ນບໍ່ນີ້? ເປັນນ້ຳເຄັມ ເປັນນ້ຳເຄັມ ບໍ່ທັນໄດ້ຕ້ອງຜ່ານຂັ້ນຕອນຕ່າງໆອີກເດ້ນີ້ເນາະ ໄປຈັ່ງເພື່ອຊິມາເປັນເກືອ ພີ່ນ້ອງເອີຍ ມາເບິ່ງນຳກັນນີ້. ປາໂທ້ ໂອ້ ນີ້ ປູ້ ແນມເຫັນນີ້ ຂາວໆນີ້ມີແຕ່ຄາບເກືອເບິດ ພີ່ນ້ອງເອີຍ ຄາບນ້ຳເຄັມ ເຄັມເດ້ນີ້ ນີ້ ເພິ່ນເອົານ້ຳຈາກພື້ນບາດານພຸ້ນ. ໂອ້ ນີ້ໆ ຮູນ້ຳເພິ່ນລົງດູດຈາກພື້ນບາດານພຸ້ນ ພີ່ນ້ອງເອີຍ ນີ້ ແລ້ວເພິ່ນເອົາຂຶ້ນແທ້ງ ເພິ່ນກໍຊິເປັ່ງລົງມາຕາມຂັ້ນຕອນຂອງເພິ່ນ. ໂອ້ ເພິ່ນເປັ່ງເອົານ້ຳຂຶ້ນແລ້ວ ເພິ່ນເອົາລົງໃສ ບ່ອນເພິ່ນເປັ່ງເອົານ້ຳໃນນີ້ບໍ່? ເພິ່ນເຮັດທໍ່ໄປບໍ່? ໂອ້ ພີ່ນ້ອງເອີຍ ເພິ່ນເປັ່ງນ້ຳຂຶ້ນແທ້ງແລ້ວ ເພິ່ນກໍເອົາກັກຂັງໄວ້ຢູ່ແທ້ງ ແລ້ວເພິ່ນກໍເອົານ້ຳໂຕນີ້ໄປຕົ້ມກັ່ນຕອງອີກເທື່ອໜຶ່ງ ພີ່ນ້ອງເອີຍ. ຄາບຂາວໆນີ້ແມ່ນເບິດ ເປັນເກືອ ແກະເບິ່ງເຄັມເດ້ນີ້ ເຄັມເນາະ ເຄັມນີ້ ເປັນນ້ຳນີ້ ແຕ່ວ່າມັນເປັນຄາບ ບໍ່ທັນໄດ້ຜ່ານການກັ່ນຕອງຕົ້ມໂຕນີ້ ແມ່ນບໍ່? ໂອ້ ມັນເປັນຄາບ ອັນນັ້ນຊິເປັນອັນນ້ຳເສຍເພິ່ນ ແມ່ນບໍ່? ເພິ່ນປ່ອຍລົງວາງນ້ຳເສຍ ເພິ່ນດູດຂຶ້ນຈາກພື້ນບາດານແລ້ວ ມັນເປັນນ້ຳທີ່ເສຍ ຄອງນ້ຳເນາະ. ໂອ້ ເພິ່ນປ່ອຍນ້ຳລົງເປັນຄອງນ້ຳ. ໄປເບິ່ງບ່ອນເພິ່ນຜະລິດ. ໂອ້ ຫາກະເຫັນເດ້ ຂ້ອຍກໍໄດ້ ບໍ່ເຄີຍເຫັນຈັກເທື່ອ. ມາຄັບ ຍັງເຕົາບໍ່ນີ້? ເຕົາເພິ່ນ ເອີ ໄປ ຍ່າງແຕ່ນີ້ໄປ ເລາະໄປເລີຍ. ມາກັບນ້າບ່າວເຮົາ ພີ່ນ້ອງເອີຍ. ໂອ້ ນີ້ເປັນເຕົາ ເປັນເຕົານີ້. ແມ່ນລະ. ນີ້ຄືມີຂີ້ເລື່ອຍບໍ່ນີ້? ຂີ້ເລື່ອຍ ເພື່ອໄຟ. ໂອ້ ຂີ້ເລື່ອຍ. ໂອ້ ເອົາຂີ້ເລື່ອຍລົງບ່ອນຊິ ກະກຽມບ່ອນຊິຕົ້ມ. ນີ້ ຈາກການຕົ້ມເກືອ. ເອີຍ ໂອ້ ນີ້ເອົາຂີ້ເລື່ອຍໃສ່. ໂອ້ ເອົາຂີ້ເລື່ອຍແລ້ວຈູດຂີ້ເລື່ອຍນີ້ຕົ້ມເກືອ. ໂອ້ ໂດຍ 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 ຫາກະເຫັນເຮົາກໍໄດ້ ຫາກະວ່າເຂົາເຈົ້າຜະລິດແນວໃດ ຕົ້ມແນວໃດເກືອ. ເຄີຍກິນແຕ່ນ້ອຍຈົນໃຫຍ່ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າຂັ້ນຕອນເພິ່ນຜະລິດເອົາມາແນວໃດ. ຢ້ານວ່າມັນຜຸຂຶ້ນແລ້ວກວດເອົາໃນໜ້າດິນ ບໍ່ແມ່ນເນາະ. ໂອ້ ພຸ້ນ ໄປເບິ່ງໂຕເພິ່ນຕົ້ມແລ້ວ ພີ່ນ້ອງເອີຍ. ໄປເບິ່ງນຳກັນ ຂັ້ນຕອນການຜະລິດອີ່ຫຍັງຕ່າງໆ. ອັນນີ້ແມ່ນບໍ່ເກືອ ບໍ່ເກືອບ້ານບໍ່ ພີ່ນ້ອງເອີຍນີ້. ແຕ່ວ່າດິນແດນບໍ່ເກືອ ດິນແດນຂອບເຂດບ້ານເກີນ ພີ່ນ້ອງເອີຍ ທີ່ບໍ່ທີ່ ເຂດນີ້ຖືວ່າບໍ່ນີ້ໄດ້ໃຫຍ່ກວ່າໝູ່ເນາະ. ມີບໍ່ດຽວນີ້ບໍ່? ມີບໍ່ດຽວ ຫຼືວ່າມີບໍ່ອື່ນບໍ່? ບໍ່ມີ ບໍ່ມີພີ່ນ້ອງ ບໍ່ດຽວນີ້. ໂອເຄ ໄປເລາະເບິ່ງອີກ. ຖືວ່າຢູ່ແຂວງວຽງຈັນນີ້ມີບໍ່ດຽວນີ້ເພິ່ນວ່າ. ໂອ້ ໂຕນີ້ນີ້ບໍ່ທັນໄດ້ເອົາໃສ່ເນາະ ມັນເພແລ້ວ ມັນເພແລ້ວ. ໂອ້ ຄືເປັນຄູ່ຈັ່ງຊີ້ຫວາ? ເອີ ເປັນຄູ່ ເປັນຄູ່ເລີຍເນາະ. ນີ້ໆໆ ພີ່ນ້ອງ ເພິ່ນຕ້ອງຍັດຂີ້ເລື່ອຍລົງຄັກແນ່. ມາເບິ່ງໂຕນີ້ ນີ້ ໂຕເພິ່ນຕົ້ມແມ່ນບໍ່ນີ້? ເອີ ຂັ້ນຕອນເພິ່ນຕົ້ມ ນີ້ ໂຕຂາວໆນັ້ນ ເກືອທີ່ຕົ້ມແລ້ວ ເກືອຕົ້ມແລ້ວບໍ່ນະ? ພວກຕົ້ມ ນີ້ບໍ່? ນີ້ເປັນຊາຢູ່ນີ້ຕິ. ໂອ້ ນີ້ກະຖານເຫຼັກອັນນີ້ນີ້ແມ່ນເພິ່ນເອົານ້ຳເປັກມາຕົ້ມໃນນີ້ແມ່ນບໍ່ແມ່ປ້າ? ເອີ ນ້ຳເຄັມແຫຼະ. ໂອ້ ນ້ຳເຄັມແຫຼະ ນ້ຳເຄັມທຳມະຊາດ. ຕົ້ມແລ້ວລະຕັກເອົາຂຶ້ນໃສ່ນີ້ບໍ່ນີ້? ເອີ ມັນແຫ້ງແລ້ວກໍຕັກໃສ່ກະຕ່າ. ໂອ້ ສັງເກດເບິ່ງແນວໃດຈັ່ງມັນເປັນເກືອ ມັນກ້າມຂຶ້ນໜ້ານ້ຳນີ້ບໍ່? ແມ່ນລະ ນີ້ ມັນແຫ້ງແລ້ວມັນກໍເປັນຂົ້ວອີກຕົວນີ້. ຄັນເຮົາ ນີ້ໆ ມັນກຳລັງກ້າມຢູ່ໜ້ານີ້ເນາະ. ຈັກໜ້ອຍລະຕັກເອົາບໍ່ນີ້? ເອີ ຈັກໜ້ອຍມັນກໍແຫ້ງ ເຮົາກໍຕັກ. ໂອ້ ແຫ້ງເຂົ້າລະຕັກເອົາອີກ. ອັນນີ້ເປັນກະທໍໜຶ່ງນີ້ນະ. ໂອ້ ເປັນກະທໍໜຶ່ງ. ໄດ້ຊ່ຳນີ້ ນ້ຳເຕັມນີ້ໄດ້ບໍ່ນີ້? ເອີ ນ້ຳ ເອົາໃສ່ນ້ຳເຕັມຫັ້ນສອງອັນນັ້ນ. ເຕັມ ໂອ້ ເຕັມສອງອັນນີ້ ໄດ້ກະຕ່າໜຶ່ງ. ເຕັມສອງອັນນີ້ໄດ້ກະຕ່າໜຶ່ງ ທໍ່ໜຶ່ງ. ໂອ້ ຂັ້ນຕອນມັນພີ່ນ້ອງເອີຍ. ອັນນີ້ແມ່ນເພິ່ນໃສ່ຂີ້ເລື່ອຍ ຂີ້ເລື່ອຍນັ້ນເຕັມຫັ້ນແລ້ວກໍພໍດີແລ້ວບໍ່? ເອີ ຂີ້ເລື່ອຍເຕັມ. ໂອ້ ໂອ້ ໝາຍຄວາມວ່າເຕັມນີ້ເທື່ອດຽວນີ້ແຫຼະພໍແລ້ວບໍ່ນີ້? ເອີ ຕົ້ມຈົນມັນບົກແມ່ນບໍ່? ເອີ ຕົ້ມມື້ອື່ນເຊົ້າພຸ້ນລະ. ໂອ້ ເຊົ້າຈັ່ງເອົາຢຽບອີກ. ນີ້ພີ່ນ້ອງເອີຍ ຂາວຈົນພູນເລີຍ ເປັນເກືອ. ເບິ່ງ ລອງຊິມເບິ່ງກ່ອນ ຊິມເບິ່ງໄໝ? ເຄັມບໍ່ ຫຼືຈັ່ງໃດ? ເອີ ລອງຊິມເບິ່ງກ່ອນພີ່ນ້ອງເອີຍນີ້. ເຄັມໆ ພີ່ນ້ອງເອີຍ ແຕ່ວ່າເກືອເມັດໜ້ອຍດີ. ນ້ຳມັນນີ້ເຄັມເນາະ ນ້ຳມັນນີ້ເນາະ. ໂອ້ ນ້ຳເຄັມ. ໂທ້ ໄປເລາະໄປອີກ ຫຼາຍອີ່ຫຼີເນາະ ບ່ອນຕົ້ມເນາະ. ພີ້ ແມ່ນ ໂອ້ ຫຼາຍເຕົາພີ່ນ້ອງເອີຍ. ນີ້ກໍແມ່ນ ນີ້ກໍແມ່ນ ເຕົານີ້. ໂອ້ ເພິ່ນຈະ ນີ້ໆ ກ້າມແນ່ແຫຼະ. ໃນໃສແນວຕັກເພິ່ນ ເພິ່ນເອົາຫຍັງຕັກ? ນີ້ໆ ເຂົາສູບອັນນີ້ ເຂົາສູບ. ຮະ? ສູບອັນນີ້ ອັນນີ້ເດ້ ອັນນີ້ ເອົາອັນນີ້ຕັກເອົາ. ເອີ ໂອ້ ກະໂສ້ນີ້ຕັກ ຕັກເອົາ ພີ່ນ້ອງເອີຍ. ນີ້ ຕົ້ມໄປແລ້ວມັນກຳລັງກ້າມ ມັນກ້າມເປັນຊາເກືອແລ້ວ ເພິ່ນຈະຕັກຂຶ້ນໃສ່ນີ້ ເປັນເກືອ. ເອົາແລ້ວເອົານ້ຳມັນມາຕົ້ມ. ນີ້ ພົດອົກໆ ເລີຍຕົວນີ້ ພົດອົກໆ ຈົນວ່າມັນກະກ້າມໄປເລີຍ. ເອີ ຕົວນີ້ກ້າມແລ້ວຕົວນີ້ ຈະໄດ້ເພິ່ນກະຕັກເອົາ ມັນກ້າມແລ້ວເພິ່ນກະຈະຕັກເອົາໃສ່ກະຕ່ານີ້ພີ່ນ້ອງເອີຍ. ໂອ້ຍ ເຮົາກໍບໍ່ເຄີຍເຫັນຈັກເທື່ອ ເຮົາກໍມາເຫັນຄັ້ງແລກນີ້. ເອີ ຈັ່ງໃດກໍເບິ່ງນຳກັນພີ່ນ້ອງເອີຍ. ກໍເປັນຕາໜ້າງຶດເດ້ເນາະ ນ້ຳເຄັມ ນ້ຳຊື່ໆ ເພິ່ນຕົ້ມຈົນຂ້ຽວຈົນມັນບົກ ກາຍເປັນເກືອ ເພິ່ນຈະຕັກເອົາໃສ່ຫັ້ນ. ໄປເລາະເບິ່ງທາງພີ້. ໂອ້ຍ ນີ້ກໍແມ່ນເວີຍ ຕົວນີ້ມັນແຕກແລ້ວ ເຕົາຕົວນີ້ ເພິ່ນບໍ່ໄດ້ໃຊ້ງານແລ້ວຕົວນີ້. ຕົວນີ້ກໍເພິ່ນບໍ່ໄດ້ໃຊ້ງານ. ໂອ້ ຕົວນີ້ເປັນໂຮງເກັບຂີ້ເລື່ອຍເພິ່ນ. ດຽວມາເລາະເບິ່ງດູ. ຮະ ແມ່ນຫຍັງຕົວນີ້ຄືເປັນນ້ຳມັນນະ? ຮະ ໝາກເກືອ. ນ້ຳເພິ່ນເປັ່ງມາຫັ້ນນະບໍ່? ເອີ ນ້ຳເປັ່ງມາດູດໃສ່ຫັ້ນ ປາມັນແຫ້ງ ແລ້ວກໍເປັນເກືອ. ໂອ້ ຕາກແດດ ບໍ່ໄດ້ຕົ້ມ ບໍ່ໄດ້ຕົ້ມເລີຍຕົວນີ້. ແລະ ບໍ່ໄດ້ຕົ້ມກໍເປັນເກືອບໍ່? ເປັນໃຫ້ມັນແຫ້ງ. ເອີ ປາມັນແຫ້ງແລ້ວກໍຈະເປັນເກືອ. ໂອ້ ໝາຍຄວາມວ່າປາເປັ່ງນ້ຳເກືອ ເອີ ມາໄວ້ນີ້ ປາມັນແຫ້ງກໍເປັນເກືອ. ເພິ່ນເປັ່ງໄວ້ແລ້ວບໍ່ນີ້? ເອີ ນີ້ບໍ່? ແມ່ນໝົດແລ້ວນະ. ໂອ້ ເພິ່ນປາມັນແຫ້ງ ເພິ່ນເອົາຜ້າຕັງປູເນາະ. ຢາງ ຢາງ ຢາງບໍ່? ປາມັນແຫ້ງແລ້ວເປັນເກືອເພິ່ນວ່າ. ຕົວໃດຊິງ່າຍກວ່າຕົ້ມຄັບ? ຕົວນີ້ກໍງ່າຍກວ່າ ໃຊ້ເວລາ ໃຊ້ເວລາເນາະ ຕົວນີ້ເນາະ ແຕ່ບໍ່ໄດ້ສິ້ນເປືອງປານໃດນີ້ເນາະ. ສິ້ນເປືອງ ຕົວນີ້ສິ້ນເປືອງ. ໂອ້ ນີ້ເດ້ ນີ້ນ້ຳກອກເພິ່ນນີ້ ເປັ່ງນີ້ເຄັມເດ້ເນາະ ນ້ຳເນາະ. ໂອ້ ເຄັມແທ້. ເອີ ເບິ່ງຊິແຈເບິ່ງນ້ຳມັນ ເພິ່ນຈະໃຊ້ກອກເປັ່ງໄປ. ກອກນ້ຳແຕ່ລະກອກນີ້ ສາຍນ້ຳແຕ່ລະອັນນີ້ ແມ່ນນ້ຳເກືອເບິດທັງນັ້ນພີ່ນ້ອງເອີຍ. ນີ້ໂຕມັນຍ່ອຍນີ້ ເບິ່ງ ເຮົາຊິແກະເບິ່ງ ນ້ຳມັນຍ່ອຍນີ້ ພິສູດເບິ່ງ ນີ້ພີ່ນ້ອງເອີຍ ແກະເບິ່ງກ່ອນ. ປາດ ເຂັ້ມຂະໜາດ ບໍ່ຍາກເອົາເກືອກໍໄດ້ ບໍ່ຍາກເຮັດເປັນເກືອກໍໄດ້ພີ່ນ້ອງເອີຍ. ເອົານ້ຳເຂັ້ມນີ້ໄປປຸງແຕ່ງອາຫານກໍໄດ້ ສາມາດປຸງແຕ່ງໄດ້ ເຂັ້ມສ່ຳກັນກັບເກືອເລີຍ. ນີ້ນ້ຳມັນນີ້ ນ້ຳທີ່ເພິ່ນດູດຂຶ້ນມາແຕ່ພື້ນ. ໂອ້ ໂຕນີ້ຂີ້ເກືອ ເກືອທີ່ເພິ່ນ ມັນບໍ່ສະອາດນະ ເພິ່ນຈະເອົາໄວ້ຖິ້ມຊະຢູ່ແຖວນີ້. ໄປ ເລາະໄປເບິ່ງອີກພີ່ນ້ອງເອີຍ. ເກີດມາຫາກໍເຫັນເຮົາກໍໄດ້. ແມ່ນຫຍັງ ສອບຫຍັງໂຕນີ້? ຂີ້ແຄ ຮະ? ຂີ້ແຄເກືອ ຂີ້ແຄເກືອ. ໃຊ້ງານໄດ້ບໍ່ນີ້? ເອົາບໍ່ນີ້? ມັນເປັນກ້າມແນວນີ້. ເອີ ໄປໃຫ້ງົວໃຫ້ຄວາຍ. ເອີ ໄປງົວໃຫ້ຄວາຍ ໂຕນີ້ມັນກໍຕົ້ມ. ໂອ້ ຫຼາຍບໍ່ເດນີ້ ໂຕນີ້. ເດີ ຂ້າງນີ້ ໜຶ່ງເຕົາ ສອງເຕົາ ສາມເຕົາ ທີ່ເພິ່ນໃຊ້ ສາມເຕົາ. ໂຕນີ້ເຕົາຮ້າງແລ້ວເນາະ ເຕົາ ສີ່ເຕົາ ຫ້າເຕົາ ເພິ່ນໃຊ້ຢູ່ໃນນີ້ຫ້າເຕົາ. ແຕ່ທຳມະດານີ້ຫຼາຍນີ້ ສອງ ສີ່ ຫົກ ແປດ ຫົກ ແປດ 10 12 ເຕົາຂ້າງນີ້ເນາະ. ດ້ານນີ້ 12 ເຕົາ ດ້ານນັ້ນກະ ສອງ ສີ່ ຫົກ ແປດ 10 12 4 16 ເຕົາ ດ້ານນັ້ນ. ດຽວໄປ ເລາະໄປເບິ່ງອີກ ບໍລິເວນໂຮງງານເພິ່ນ ບໍລິສັດເພິ່ນກໍກວ້າງເຕີບ. ອັນນັ້ນຄືຊິແມ່ນເປັນແຄມຄົນງານພັກເຊົາຢູ່. ໂອ້ ເກີດມາກໍເຫັນບໍ່ເກືອ ບໍ່ເຄີຍເຫັນຈັກເທື່ອ ຫາກະເຫັນບໍ່ເກືອນີ້. ເຄີຍກິນແຕ່ນ້ອຍຈົນໃຫຍ່ ຫາກບໍ່ຮູ້ວ່າເພິ່ນເຮັດແບບໃດເກືອ. ຫ້ວຍ ເອົານ້ຳເຄັມມັນໄປປຸງແຕ່ງອາຫານບໍ່ໄດ້ບໍ່? ຄືເຄັມຢູ່. ໂອ້ ໄດ້ໆໆ. ໂອ້ ເຈົ້າຕົ້ມ ຕົ້ມແນວໃດ ເພິ່ນໃຫ້ແນວໃດເຮົາຕົ້ມນີ້ ເພິ່ນໄລ່ໃຫ້ແບບໃດ? ເປັນແບບໃດເພິ່ນໄລ່ໃຫ້? ຮະ? ເປັນໂຕນ ເປັນໂຕນ. ໂອ້ ຄ່າຕົ້ມນີ້ໂຕນໜຶ່ງເທົ່າໃດເພິ່ນໃຫ້? 200,000 ປາຍ. ໂຕນໜຶ່ງ 200,000 ປາຍ. 230,000 ຕໍ່ຄົນໜຶ່ງ. ບໍ່ ໝົດເລີຍນະ ໝົດເລີຍນຳລັນ. ເອີ ໂຕນໜຶ່ງ 200,000 ປາຍ. ເອີ ທັງຄອບຄົວເລີຍ. ໂອ້ ມື້ໜຶ່ງມັນຊິຕົ້ມໄດ້ຈັກໂຕນ? ໂຕນດຽວ ໂຕນດຽວ. ບາງມື້ກໍບໍ່ຮອດ. ໂອ້ ບາງມື້ກໍ 900 800. ໂອ້ ເປັນນຳຂີ້ເລື່ອຍ ຂີ້ເລື່ອຍດີມັນກໍໄດ້ ຂີ້ເລື່ອຍບໍ່ດີມັນກໍບໍ່ໄດ້. ເອີ ໂຕນັ້ນເດ້ ຊັ້ນໂຕເພິ່ນເຮັດເປັນຄືໄຮ່ນາ ເຮັດເອົາຜ້າຢາງປູໄວ້ນັ້ນ ເຮັດຫຍັງ ເຮັດແນວໃດນະ? ເພິ່ນກໍເປັ່ງນ້ຳຝົນອອກ ແລ້ວກໍໃສ່ນ້ຳເຄັມ ກໍເປັນເກືອ. ເປັນເກືອບໍ່? ເອີ ອັນນັ້ນນ້ຳຝົນເດ້. ໂອ້ ນ້ຳຝົນບໍ່ນະ? ເອີ ຈັ່ງນັ້ນເພິ່ນເປັ່ງອອກແລ້ວເພິ່ນເອົານ້ຳເຄັມມາໃສ່ແທນ. ເອີ ຈັກໜ້ອຍແຫຼະ ມັນ ຈັກມື້ມັນເປັນເກືອ? ຄັນມັນແດດມັນກໍເປັນ ມື້ດຽວ ມື້ດຽວກໍເປັນບໍ່? ໂອ້ ໂຕນັ້ນເພິ່ນກໍໄລ່ໃຫ້ເຈົ້າຄືກັນບໍ່ໂຕນັ້ນ? ໂຕນັ້ນໂຕ 200,000. ໂອ້ ໂຕ 200,000 ໂຕນີ້ 230,000. ເອີ ໂຕຕົ້ມ ໂອ້ ອັນນີ້ມັນຍາກເລີຍ ອັນນັ້ນ ຍາກເລີຍຕົ້ມເນາະ ໂຕນັ້ນປະໄວ້ຊື່ໆ. ນີ້ໆ ເພິ່ນໂອ້ ໃສ່ເລາະຂາວຈົນພູນເລີຍ. ເອົາເກືອ ໂອ້ ເອົາເກືອໄປໄວ້ບໍ່ບັດນີ້? ເອົາໄວ້ ເກືອ ບ່ອນເພິ່ນເກັບເກືອ ໄປເບິ່ງພີ່ນ້ອງເອີຍ ໄປເບິ່ງນຳກັນ. ລົມເກືອແລ້ວ ຄາຍແລ້ງເນາະ ຕົ້ມໄປຫົວແລ້ວບັດນີ້. ໂອ້ ໂດຍໆໆໆ ໂອເຄ. ໂອ້ຍ ນ້ອງເອີຍ ເຮົາຫາກະເຄີຍເຫັນເພິ່ນຕົ້ມເກືອ ເຊື່ອວ່າຫຼາຍໆຄົນອາດຊິບໍ່ເຄີຍເຫັນວ່າເພິ່ນຕົ້ມເກືອແບບໃດພີ່ນ້ອງເອີຍ. ແຕ່ວ່າເຊື່ອວ່າຫຼາຍຄົນນີ້ເຄີຍກິນເກືອ ແຕ່ນ້ອຍຈົນໃຫຍ່ ເກີດມາກໍເຄີຍກິນເກືອໂລດ ແຕ່ອາດຈະບໍ່ຮູ້ວ່າທີ່ມາຂອງເກືອເພິ່ນເອົາແບບໃດເນາະ. ເຮົາກໍຍັງບໍ່ເຂົ້າໃຈວ່າເພິ່ນຕົ້ມແບບໃດເນາະ. ບາດໃດແທ້ນ້ຳນະເພິ່ນດູດຂຶ້ນມາແຕ່ພື້ນບາດານພຸ້ນ ແຖວນີ້ມັນເປັນບໍ່ເກືອພີ່ນ້ອງເອີຍ. ເພິ່ນເຈາະບາດານລົງເລິກໆ ເພິ່ນກໍເລີຍສູບຂຶ້ນແທ່ງໄວ້ ແທ່ງໄວ້ແລ້ວເພິ່ນກໍ ນ້ຳນະມັນເຄັມຢູ່ແລ້ວ ນ້ຳນະ ໝາຍຄວາມວ່າເອົາໄປປຸງແຕ່ງອາຫານກໍໄດ້ເລີຍ. ນ້ຳມັນເຄັມ ເຄັມສ່ຳເກືອເລີຍພີ່ນ້ອງເອີຍ. ແລ້ວເພິ່ນກໍເອົາໄປຕົ້ມ ຕົ້ມຂ້ຽວເອົາກັນ ຕົ້ມລ້າໆນີ້ ເອົານ້ຳໃສໆໄປຕົ້ມລ້າໆ ມັນຟົດ. ຕົ້ມຈົນໃຫ້ມັນເປັນເກືອ ຕົ້ມຈົນໃຫ້ນ້ຳແຫ້ງ ມັນຈະກາຍເປັນເກືອ ຫຼືວ່າເຮົາຈະເອົານ້ຳໄປຕາກໄວ້ກໍໄດ້ພີ່ນ້ອງ ເອົານ້ຳໄປຕາກແດດໄວ້ ກັບຄັນແດດແຮງໆ ເປັນເກືອຄືກັນເພິ່ນວ່າ. ອັນນັ້ນຂັ້ນຕອນການຜະລິດເກືອເພິ່ນ. ໄປເບິ່ງໂຕເພິ່ນຜະລິດແລ້ວໂຕນັ້ນ ເພິ່ນຂາຍເນາະ. ເອີ ເປັນຍາມ. ໂອ້ ແຕ່ວ່າເພິ່ນຈະບໍ່ຂາຍຍ່ອຍຢູ່ນີ້ເນາະ ເພິ່ນຈະຂາຍຍົກ. ເພິ່ນບໍ່ຂາຍ. ໂອ້ ໂດຍ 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 ຂອບໃຈ ຂອບໃຈ ຂອບໃຈເດີ. ໂດຍ ໂດຍ ເອີ ຜູ້ຂາຍຍ່ອຍເພິ່ນນະ ມາເຫັນເພິ່ນຍ່າງເລາະຢູ່ແຖວນັ້ນແຫຼະ. ໂອ້ ພີ່ນ້ອງເອີຍ ອັນນີ້ໂຕເພິ່ນຜະລິດແລ້ວ ເພິ່ນຈະບໍ່ຂາຍ ເພິ່ນຈະບໍ່ຂາຍຍ່ອຍ ເພິ່ນຈະຂາຍຍົກ. ຈຸດຮັບເກືອສຳລັບລົດຂະໜາດນ້ອຍ. ເກືອເພິ່ນ ນີ້ເກືອເພິ່ນພີ່ນ້ອງເອີຍ ນີ້ເປັນຖົງ ເຮັດລຽບຮ້ອຍ ແຕ່ວ່າເພິ່ນຈະບໍ່ໄດ້ຂາຍໃຫ້ເຮົາເປັນຖົງສອງຖົງ ອັນນີ້ເພິ່ນຈະບໍ່ຂາຍ ເພິ່ນຈະຂາຍຍົກ ຍົກໃຫ້ຜູ້ຮັບເໝົາໄປຂາຍຕໍ່ຂາຍຍ່ອຍອີກພີ່ນ້ອງເອີຍ. ນີ້ ໂຕນີ້ເປັນສອບເລີຍເດ້ນີ້ ກໍເປັນສອບ ແຕ່ບໍ່ຮູ້ວ່າລາຄາເທົ່າໃດ ເຮົາກໍບໍ່ຮູ້ນີ້ເນາະ ເພິ່ນຂາຍຍົກ. ໄປ ໂອເຄພີ່ນ້ອງເອີຍ ຍ່າງອອກນອກກ່ອນ. ອຶບ ໂອ້ ຝົນຕົກ ຫຍ້າຂຽວອຸດົມເລີຍ ຫຍ້າຂຽວຂະໜາດ ອຸດົມສົມບູນທາງນີ້. ໂອ້ ຊິພາກັນໄປທາງໃດເນາະ? ໂອ້ ໂດຍ ໂດຍ ໂອ້ ກັບ ເຮັດວຽກແລ້ວລະກັບມາເຮືອນ. ໂອ້ ໂດຍ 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 ຍາມມື້ເຊົ້າລະມາບໍ່ 8 ໂມງ? ໂອ້ ໂດຍ ພະນັກງານເພິ່ນ ພີ່ນ້ອງເອີຍ ເພິ່ນມາເຮັດວຽກຢູ່ນີ້ ເຖິງເວລາເພິ່ນເມືອ ຍາມມື້ເຊົ້າເພິ່ນກໍມາ. ໂອ້ ໂອ້ ເພິ່ນຈະຂາຍ ເພິ່ນບໍ່ຂາຍຍ່ອຍເນາະລຸງເນາະ ເພິ່ນຈະຂາຍຍົກ. ຂາຍຍ່ອຍກໍມີ. ໂອ້ ເພິ່ນຂາຍຍ່ອຍຢູ່ນອກພຸ້ນ. ເອີ ເພິ່ນເອົາໄປໄວ້ນອກຫັ້ນແລ້ວ. ໂອ້ ອັນເພິ່ນແກ້ໄຂໃຫ້ອັນພວກປະຊາຊົນຜູ້ໜຶ່ງສາມຖົງ. ໂອ້ ໂດຍ ຄັນເຂົາເຂົ້າການເດ້ ສາມຖົງ ເພິ່ນກໍໄວ້ນອກ. ໂອ້ ແປວ່າຜູ້ໜຶ່ງສາມຖົງ ສາມຖົງ. ໂດຍ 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 ຜູ້ໃດຊິຂາຍຂາຍ ຜູ້ໃດຊິກິນກໍກິນບໍ່? ເອີ ຊື້ເອົາ. ເອົ້າ ມື້ນີ້ກໍຖືວ່າເຮົາພາພີ່ນ້ອງເລາະຊົມໝູ່ບ້ານ ໝູ່ບ້ານນີ້ກໍເປັນໝູ່ບ້ານພໍ່ຕາເຮົານະ ເຮົາມາຈອບເພິ່ນ ເຮົາກໍເລີຍພາພີ່ນ້ອງມາເລາະໝູ່ບ້ານເພິ່ນ ແລະກໍເລາະມາເບິ່ງບໍ່ເກືອ. ດິນແດນແຫ່ງນີ້ຄືດິນແດນບໍ່ເກືອ ບ້ານບໍ່ ພີ່ນ້ອງເອີຍ ໃກ້ກັບເຂດແຖວບ້ານເກີນ ຂຶ້ນກັບເມືອງທຸລະຄົມ ແຂວງວຽງຈັນ. ເຂດນີ້ແຖວນີ້ກໍແມ່ນບໍ່ນີ້ແຫຼະ ມີບໍ່ດຽວນີ້ພີ່ນ້ອງເອີຍ. ເປັນບໍ່ເກືອທີ່ໃຫຍ່ ເຮົາກໍບໍ່ເຄີຍເຫັນວ່າເພິ່ນຜະລິດແນວໃດ. ມື້ນີ້ເຮົາກໍເລີຍພາພີ່ພານ້ອງມາເບິ່ງ. ບາງຄົນອາດຈະບໍ່ຮູ້ວ່າການຜະລິດເກືອເພິ່ນຜະລິດໃນຂັ້ນຕອນແບບໃດເນາະ. ຖືວ່ານ້ຳນະມັນນ້ຳເຄັມພີ່ນ້ອງເອີຍ ເພິ່ນດູດຂຶ້ນມາແຕ່ພື້ນບາດານເລີຍເນາະ. ມັນເປັນບໍ່ເກືອນ້ຳເຄັມ ດູດຂຶ້ນມາແລ້ວກໍເອົາມາຕົ້ມ ຫຼືວ່າບໍ່ຕົ້ມປະໄວ້ ມັນແດດຫຼາຍມັນຈະແຫ້ງກ້າມ ກາຍເປັນເກືອເນາະ. ເອົ້າ ໂອເຄພີ່ນ້ອງ ສຳລັບຄລິບນີ້ກໍຝາກສ່ຳນີ້ພີ່ນ້ອງເອີຍ. ຈັ່ງໃດກໍຝາກຕິດຕາມຊ່ອງຄົນບ້ານນອກ ເຮົາກໍຍັງຊິຢູ່ບ້ານນີ້ຫຼາຍມື້ຢູ່ພີ່ນ້ອງເອີຍ ກໍຊິໄດ້ອັບເດດ ແລ້ວກໍຖ່າຍວິຖີຊີວິດຢູ່ໃນໝູ່ບ້ານນີ້ເນາະ. ບ່ອນໃດທີ່ມັນສຳຄັນ ເຮົາກໍຈະໄປຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ເອົ້າ ໂອເຄພີ່ນ້ອງເອີຍ ກໍຂອບໃຈທີ່ເຂົ້າມາຕິດຕາມຮັບຊົມຄົນບ້ານນອກພີ່ນ້ອງເອີຍ.